ຈຸດແຕກຫັກຂອງສະຕາດອັບ ເລີ່ມຈາກຈຸດນ້ອຍໆ ທີ່ຕອນເຮົາເລີ່ມຕົ້ນ ທີ່ທຸກຄົນເບິ່ງຂ້າມ. ຢາກຮູ້ບໍ່ວ່າບັນຫານີ້ແມ່ນບັນຫາຫຍັງ? ພໍດີເນາະ ພໍດີມີລຸ້ນນ້ອງກຸ່ມໜຶ່ງເຮັດສະຕາດອັບຢູ່ ຕອນນີ້ກຳລັງແຕກຫັກກັນເນາະ ຍ້ອນບັນຫາອັນໜຶ່ງທີ່ເຂົາເຈົ້າເບິ່ງຂ້າມຕອນທີ່ເຂົາເຈົ້າເລີ່ມຕົ້ນທຸລະກິດນຳກັນ ກໍເປັນໝູ່ກັນເນາະ ປະມານສີ່ຄົນ ຫ້າຄົນ. ເຂົາເຈົ້າຫັ້ນ ຕອນເລີ່ມຕົ້ນເນາະ ກະຊ່ວຍກັນເຮັດ ເຂົາເຈົ້າກໍສັນຍາກັນວ່າແບ່ງຫຸ້ນເນາະ ຫ້າຄົນກໍຜູ້ລະ 20% ແບ່ງກັນເທົ່າກັນເລີຍເນາະ. ແລ້ວບັນຫາກໍຄືຕອນເລີ່ມຕົ້ນຫັ້ນ ທຸກຄົນກໍບໍ່ໄດ້ເອົາເງິນເດືອນເນາະ ທຸກຄົນບໍ່ໄດ້ເອົາເງິນເດືອນ ເພາະວ່າແບ່ງເປັນຫຸ້ນ. ອັນນີ້ກໍຄືຈຸດບັນຫາທີໜຶ່ງເນາະ. ແລ້ວຫຼັງຈາກນັ້ນກໍເຮັດທຸລະກິດນຳກັນມາ ກໍບໍ່ມີເງິນເດືອນນຳກັນມາຈັ່ງຊີ້ແຫຼະ ຈົນ 2 ປີແລ້ວເນາະ 2 ປີລະ. ແລ້ວຕອນນີ້ກໍປະສົບບັນຫາ ຜູ້ໜຶ່ງຫັ້ນເຮັດວຽກເສີມເນາະ ເຮັດວຽກປະຈຳນຳເນາະ ແລະ ອີກຜູ້ໜຶ່ງກໍບໍ່ຄ່ອຍເຕັມເວລາ ເພາະວ່າແຕ່ງງານແລ້ວ ແລ້ວກໍຢາກໄດ້ເງິນມາລ້ຽງດູຄອບຄົວເປັນລາຍເດືອນເນາະ. ສະຕາດອັບນັ້ນກໍພໍມີລາຍໄດ້ຢູ່ ແຕ່ວ່າເນື່ອງຈາກວ່າບໍ່ໄດ້ມາມີເງິນເດືອນໃນບໍລິສັດນີ້ ສຸດທ້າຍເນາະ ຕອນນີ້ນີ້ສະຖານະການຂອງສະຕາດອັບດັ່ງກ່າວນີ້ກະໃກ້ຈະໄປບໍ່ລອດລະເນາະ ກໍຄືບໍ່ມີຄົນເຮັດວຽກສຸດທ້າຍ. ອັນນີ້ຄືບັນຫາທີ່ຄວາມຈິງບໍ່ໄດ້ມີແຕ່ສະຕາດອັບນີ້ທີ່ເຈີ. ຄວາມຈິງເຮົາເຈີເລື່ອງແບບນີ້ມາເຕີບໜຶ່ງເນາະ ມາເຫັນມາຫຼາຍເນາະ ໃນສະຕາດອັບ ໂດຍສະເພາະໃນໄວໜຸ່ມບ້ານເຮົາ. ແກ້ບັນຫາໂຕນີ້ຈັ່ງໃດເນາະ? ຄືມັນເປັນເບສິກເລີຍ ໃຜທີ່ຈະເຮັດສະຕາດອັບເນາະ ໜຶ່ງ ຄືຕ້ອງກຳນົດສັດສ່ວນຫຸ້ນ ແລະ ໜ້າວຽກໃຫ້ຊັດເຈນເນາະ ວ່າໜ້າວຽກຂ້ອຍແບບນີ້ ແຕ່ລະຄົນແບບນີ້ ແລ້ວຈະໄດ້ຫຸ້ນເທົ່ານີ້ເປີເຊັນເນາະ. ແລ້ວກໍຕ້ອງມີສັນຍາອີກວ່າ ຖ້າຂ້ອຍອອກກ່ອນໃນໄລຍະເວລາເທົ່ານີ້ ຫຸ້ນໂຕນັ້ນຈະເປັນຈັ່ງໃດເນາະ ເອົາກັບຄືນມາບໍລິສັດບໍ ຫຼືວ່າຍຸບຫຸ້ນຄືນເນາະ ຫຼືວ່າຍຸບຫຸ້ນນີ້ກໍໝາຍຄວາມວ່າບໍ່ໄດ້ເອົາຫຸ້ນໂຕນັ້ນໄປຂາຍເນາະ. ໝາຍຄວາມວ່າ ສົມມຸດວ່າຈາກມີ 100 ຫຸ້ນ ກໍຈະເຫຼືອແຕ່ 80 ຫຸ້ນເນາະ 80 ຫຸ້ນ. ບາດນີ້ທຸກຄົນ ສີ່ຄົນທີ່ຍັງເຫຼືອ ກໍຈະຍັງຜູ້ລະ 20 ຫຸ້ນຄືເກົ່າເນາະ ແຕ່ວ່າເປີເຊັນມັນຈະເພີ່ມຂຶ້ນແມ່ນບໍ່ ເມື່ອຈຳນວນຫຸ້ນໜ້ອຍລົງເນາະ ຈາກ 100 ຫຸ້ນມາເຫຼືອ 80 ຫຸ້ນ. ອັນນັ້ນເລື່ອງຫຸ້ນເນາະ. ສອງມາກໍຄືການກຳນົດໜ້າວຽກຂອງແຕ່ລະຄົນໃຫ້ຊັດເຈນ ແລ້ວກຳນົດເງິນເດືອນເນາະ ກຳນົດເງິນເດືອນຂອງແຕ່ລະໜ້າວຽກຫັ້ນໄວ້ເນາະ. ໝາຍຄວາມວ່າຈັ່ງໃດ? ຫຼາຍຄົນບອກວ່າ ເອົ້າ ອ້າຍ ມັນເປັນສະຕາດອັບນະ ມັນຊິເອົາເງິນເດືອນໃຫ້ກັນຈັ່ງໃດ? ມັນກໍຊິມານັ່ງກິນເງິນເດືອນ ແລ້ວມັນກໍຊິເຈັ້ງກັນໄປໝົດຕິບໍ? ຖືກຕ້ອງເນາະ. ອັນນີ້ເປັນຄຳຕອບທີ່ເຈັບປວດ ແລ້ວກໍເປັນຄຳຖາມທີ່ເຈັບປວດຂອງການເຮັດສະຕາດອັບ ກໍຄືມັນບໍ່ໄດ້ມີເງິນມາລ້ຽງ. ແລ້ວເປັນຫຍັງຟາວເດີ ຫຼືວ່າໂຄຟາວເດີ ຕ້ອງມານັ່ງກິນເງິນເດືອນ? ຄວາມຈິງມັນຕ້ອງໄດ້ກິນ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ນີ້ແຫຼະຄືບັນຫາແມ່ນບໍ່? ໃນສະຕາດອັບເມື່ອກີ້ນີ້ທີ່ເຮົາເວົ້າວ່າ ເຂົາເລີ່ມບໍ່ຢາກເຮັດວຽກລະ ຫຼືວ່າເລີ່ມມີພາລະ ແລ້ວກໍຕ້ອງໄປເຮັດວຽກເສີມ ເຮັດໃຫ້ໂຕເອງບໍ່ສາມາດເຕັມທີ່ກັບສະຕາດອັບນັ້ນໄດ້ຄືເກົ່າລະ. ໝາຍຄວາມວ່າຈັ່ງໃດ? ເພີຟໍແມນກໍຕ້ອງຫຼຸດລົງ ຫຼືວ່າບໍ່ມີຄົນເຮັດວຽກ ວຽກບໍ່ທັນ ຫຼືວ່າວຽກຊຸຍລົງ ເພາະວ່າບໍ່ມີເວລາເດ້ໃສ່ໃຈກັບມັນ. ອັນນີ້ຄືບັນຫາ ກໍຄືມັນບໍ່ມີຄົນເຮັດວຽກ ກໍຍ້ອນວ່າມັນບໍ່ມີເງິນເດືອນ. ສະນັ້ນຫຼາຍຄົນເຮັດສະຕາດອັບຍັງແຍກແຍະບໍ່ອອກລະຫວ່າງການເປັນພະນັກງານກັບການເປັນແຊໂຮນເດີເນາະ. ຄືໃນຖານະຟາວເດີ ກໍຄືເຈົ້າເປັນແຊໂຮນເດີ ເຈົ້າຖືຫຸ້ນຢູ່ ເຈົ້າເປັນຜູ້ຖືຫຸ້ນ. ແນ່ນອນຕອນເລີ່ມຕົ້ນນີ້ເຈົ້າເປັນທັງຜູ້ຖືຫຸ້ນ ເປັນທັງພະນັກງານ. ເຈົ້າເປັນພະນັກງານຂອງບໍລິສັດທີ່ພວກເຈົ້າສ້າງຂຶ້ນ. ນຶກພາບອອກປະ? ແລ້ວເຈົ້າກໍໄປຖືຫຸ້ນບໍລິສັດທີ່ເຈົ້າສ້າງຂຶ້ນນັ້ນອີກບາດໜຶ່ງ. ມັນຈະມີສາມສະເຕັບເນາະ. ໜຶ່ງ ຜູ້ຖືຫຸ້ນ, ສອງ ບໍລິສັດ, ສາມ ພະນັກງານ ແມ່ນບໍ່? ແລ້ວບາດນີ້ໃນແຕ່ລະຕຳແໜ່ງກໍຄືເຮົາເອງນີ້ເປັນພະນັກງານຂອງຕົວເອງເນາະ. ເຮົາເອງເປັນພະນັກງານຂອງຕົວເອງ. ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າແຕ່ລະໜ້າທີ່ນີ້ກໍຄືພະນັກງານທົ່ວໄປເລີຍ. ສົມມຸດວ່າເຈົ້າເປັນເດເວີລັອບເປີ ເຈົ້າກໍຕ້ອງມີເງິນເດືອນໃນແບບເດເວີລັອບເປີ. ໃນແບບເດເວີລັອບເປີໝາຍຄວາມວ່າຈັ່ງໃດ? ໃນຕຳແໜ່ງທີ່ເຈົ້າເຮັດຫັ້ນນະ ຄ່າໃຊ້ຈ່າຍທີ່ຈະຈ້າງຄົນນະ ມັນຢູ່ເທົ່າໃດ? ສົມມຸດວ່າໄປເຊັກໃນຕະຫຼາດເນາະ ສົມມຸດເຂົາເຈົ້າຈ້າງກັນ 500 ໂດລາ ເຮົາກໍລົງເປັນເງິນເດືອນ 500 ໂດລາໃຫ້ກັບບຸກຄົນນີ້. ເຖິງວ່າສັດສ່ວນຫຸ້ນຈະເທົ່າກັນກໍຢ່າ ແຕ່ຕ້ອງລົງເງິນເດືອນໃຫ້ລາວ 500 ໂດລາ. ແລ້ວຜູ້ນີ້ເປັນ CEO CEO ນີ້ກໍຈະເປັນເງິນເດືອນທີ່ຍາກແດ່ ເພາະວ່າເປັນຕຳແໜ່ງບໍລິຫານເນາະ ແຕ່ລະອົງກອນກໍບໍ່ຄືກັນ. ອັນນີ້ທຸກຄົນກໍຕ້ອງມາຕົກລົງກັນໃນຖານະເປັນຜູ້ຖືຫຸ້ນ ວ່າຈະໃຫ້ CEO ລາຄາເທົ່າໃດ ໝາຍເຖິງໜ້າທີ່ວຽກງານຂອງລາວແມ່ນຫຍັງ ຕຳແໜ່ງລາວເນາະ job description ຂອງ CEO ຜູ້ນີ້ແມ່ນຫຍັງ KPI ຂອງ CEO ຜູ້ນີ້ແມ່ນຫຍັງ. ກໍຄືຕັ້ງໂດຍ shareholder ເນາະ ມາຕັ້ງໃຫ້ CEO ແລ້ວກໍຕັ້ງເງິນເດືອນໃຫ້ລາວ ເພື່ອໃຫ້ລາວຫັ້ນມີເງິນເດືອນໃນຖານະ CEO. ຕໍ່ມາກໍຈະມີ marketing ສົມມຸດວ່າເຮົາມີ co-founder ທີ່ເປັນ marketing manager ຫຼືວ່າເຮົາບາງຄົນກໍມັກໃຊ້ຄຳວ່າ CMO ເນາະ Chief Marketing Officer ອີ່ຫຍັງກໍຢ່າກັບ marketing ນີ້ແຫຼະ lead marketing ນີ້ ເຮົາໄປເບິ່ງເງິນເດືອນພື້ນຖານແລ້ວ ສົມມຸດວ່າໃນຄວາມຮູ້ສ່ຳລາວ ລາວໄປສະໝັກບ່ອນອື່ນນີ້ ລາວໄດ້ເທົ່າໃດເນາະ ລາວໄດ້ ສົມມຸດວ່າເດືອນໜຶ່ງ 400 ໂດລາ ກໍຕັ້ງໃຫ້ລາວເປັນ 400 ໂດລາ. ແລ້ວບັດນີ້ເຮົາກໍຈະມີໂປຣແກຣມເມີອື່ນໆ ທີ່ວ່າອາດຈະເປັນພະນັກງານທົ່ວໄປບໍ ຫຼືວ່າຈະເປັນຫຸ້ນນ້ອຍໆບໍ ສົມມຸດວ່າເຮົາກຳລັງມີຫຸ້ນ ທຸກຄົນຕ້ອງໄດ້ວາງເງິນເດືອນເນາະ. ແລ້ວບັດນີ້ຄຳຖາມສຸດທ້າຍເນາະ ແລ້ວເຮົາວາງເງິນເດືອນກັນຈັ່ງຊີ້ ແລ້ວເງິນມັນຊິເອົາມາຈ່າຍເງິນເດືອນກັນໝົດລະ 2-3 ເດືອນ ມັນກໍຊິເຈັງແມ່ນບໍ່? ແມ່ນ ມັນເຈັງແນ່ນອນ. ອັນນີ້ມັນເປັນເຈັງບົນຫຼັກການການບັນຊີຊື່ໆ ໝາຍຄວາມວ່າເຮົາຕິດລົບ ເຮົາຂາດທຶນບົນຫຼັກການການບັນຊີ ຢູ່ໃນ profit and loss ແຕ່ວ່າຢູ່ໃນ cash flow ເນາະ ເຂົາເອີ້ນວ່າ balance sheet ກໍຄືໄປເບິ່ງຢູ່ໃນ balance sheet ເຮົາ ເຮົາຍັງມີເງິນຢູ່ ແມ່ນບໍ່? ເງິນສົດຫັ້ນນະ ຍັງມີຢູ່ທີ່ຈະໄປຈ່າຍຢ່າງອື່ນ. ສະນັ້ນ ເງິນເດືອນຂອງ founder ນີ້ນະ ຫຼືວ່າ co-founder ນີ້ນະ ເຮົາບໍ່ຈຳເປັນຕ້ອງຈ່າຍກໍໄດ້ ແຕ່ຕ້ອງລົງບັນຊີໄວ້ເນາະ ອັນນີ້ສຳຄັນເນາະ ຕ້ອງຈ່າຍເປັນບັນຊີໄວ້ ກໍຄືສົມມຸດວ່າເງິນເດືອນ CEO 1,000 ໂດລາ ບໍລິສັດຈ່າຍບໍ່ທັນໄດ້ກໍຕິດໜີ້ CEO ຜູ້ນີ້ໄປກ່ອນ ເພາະວ່າກໍເປັນຜູ້ດຽວກັນກັບ shareholder ເດ້ ແມ່ນບໍ່? ຕິດໜີ້ກ່ອນ ກໍລົງໄປເປັນໜີ້ຕ້ອງຈ່າຍເນາະ. Co-founder ຜູ້ໜຶ່ງເປັນ CTO ເປັນ tech ເນາະ ເປັນ developer ກໍລົງໄປເປັນເງິນທີ່ຕ້ອງຈ່າຍ ກໍຄືລົງເປັນໜີ້ໄວ້ marketing ກໍລົງເປັນໜີ້ໄວ້ ທີມ finance CFO ບໍ ທີ່ເປັນ co-founder ນຳກັນ ລົງເປັນໜີ້ໄວ້ ແລ້ວເອົາເງິນນັ້ນໄປຈ່າຍພະນັກງານທີ່ບໍ່ໄດ້ຖືຫຸ້ນເນາະ ເອົາເງິນໄປຈ່າຍພະນັກງານທີ່ບໍ່ໄດ້ຖືຫຸ້ນ ເປັນເງິນເດືອນທົ່ວໄປ ແລ້ວເງິນເດືອນໂຕນີ້ມັນກໍຈະຖອນໄປຕະຫຼອດ ຢູ່ໃນບັນຊີນັ້ນແຫຼະ. ສຳຄັນຄືຕ້ອງມີບັນຊີເນາະ ສຳຄັນຄືຕ້ອງມີບັນຊີ. ເຮັດ startup ບໍ່ມີບັນຊີ ເຮັດ 10 ປີກໍລະດົມທຶນບໍ່ໄດ້ເນາະ ບໍ່ມີບັນຊີບໍ່ໄດ້. ສະນັ້ນຕ້ອງໄດ້ລົງບັນຊີໄວ້ ແລ້ວບັນຊີຫັ້ນນະ ມັນກໍຈະມີ profit and loss ມັນກໍຈະຂາດທຶນ ຂາດທຶນ ຂາດທຶນ ຂາດທຶນໄປຕະຫຼອດ ແຕ່ບໍ່ໄດ້ເປັນຕາຢ້ານເນາະ. ເພາະວ່າຫຍັງ? ເພາະວ່າ balance sheet ເຮົາຍັງມີເງິນຢູ່ໃນບັນຊີທະນາຄານ ແຕ່ເຮົາເລືອກທີ່ຈະບໍ່ເອົາເງິນມາຈ່າຍເງິນເດືອນ ແຕ່ວ່າເງິນເດືອນນີ້ເຮົາຕິດໜີ້ໄວ້ກ່ອນເນາະ ຕິດໜີ້ founder ໄວ້ກ່ອນ ຕິດໜີ້ shareholder ໄວ້ກ່ອນ ຕຳແໜ່ງບໍລິຫານຕ່າງໆ ເຮົາຕິດໜີ້ໄວ້ກ່ອນ. ແລ້ວເມື່ອໃດກໍຕາມບັດນີ້ ທີ່ເຮົາລະດົມທຶນໄດ້ ເຮົາຈຶ່ງມາຈ່າຍຍ້ອນຫຼັງ ຫຼືບໍລິສັດເລີ່ມມີລາຍໄດ້ຫຼາຍຂຶ້ນ ທີ່ຈະເລີ່ມຈ່າຍອີ່ຫຍັງ ເງິນເດືອນຂອງ founder ຫຼືວ່າຕຳແໜ່ງບໍລິຫານໄດ້ ເຮົາຈຶ່ງມາທະຍອຍຈ່າຍເນາະ ຈ່າຍເດືອນປັດຈຸບັນ ແລ້ວກໍທະຍອຍໃຊ້ໜີ້ເງິນເດືອນທີ່ຕິດໜີ້ທີ່ຜ່ານໆມາຫັ້ນລົງໄປ. ເຮັດແບບນີ້ເນາະ ມັນຄືຄວາມໂປ່ງໃສ. ໝາຍຄວາມວ່າຫຍັງ? ສົມມຸດວ່າ developer ທີ່ເປັນ co-founder ຜູ້ນີ້ຢູ່ມາ 2 ປີເນາະ ບໍລິສັດຍັງໄປໃສບໍ່ຮອດໃສ ອອກໄປເຮັດຈັ່ງໃດ? ລາວກໍນັ່ງຖືຫຸ້ນລ້າໆແມ່ນບໍ່? ບໍ່ໄດ້ເນາະ. ກໍຄືຖ້າອອກໄປກໍຕ້ອງໄດ້ສະຫຼະຫຸ້ນເນາະ ໝາຍຄວາມວ່າກໍຄືນທຶນ ຄືນທຶນຂອງຫຸ້ນຜູ້ນີ້ ກໍຄືຄືນທຶນ ກໍຄືເຮົາກໍໄປລົດສັດສ່ວນ ໄປຈົດ ລົດທະບຽນ ຈົດທະບຽນເນາະ. ສົມມຸດວ່າເຮົາຈົດ 100 ຫຸ້ນ 100 ລ້ານກີບ ກໍແປວ່າຫຸ້ນລະລ້ານ. ບັດນີ້ຄັນຜູ້ນີ້ອອກໄປ 20% ກໍໄປຫຼຸດການຈົດທະບຽນຈາກ 100 ລ້ານມາເປັນ 80 ລ້ານ ລະຫຸ້ນໂຕນັ້ນກໍຫາຍໄປເລີຍເນາະ. ລະອັນນັ້ນກໍແລ້ວແຕ່ການຕົກລົງກັນວ່າຊິສົ່ງເງິນບໍ່ ຫຼືວ່າຫຍັງກໍແລ້ວແຕ່ເນາະ ໂຕນັ້ນແລ້ວ ບໍ່ກ່ຽວກັບຫຼັກການໂຕນີ້. ແລ້ວຖ້າສົມມຸດວ່າມື້ໜຶ່ງບໍລິສັດມັນເລີ່ມໄປໄດ້ ແລ້ວທ້າວ ກໍ ນີ້ນະ ເລີ່ມບໍ່ຢາກເຮັດວຽກແລ້ວ ສົມມຸດວ່າ ຂ້ອຍບໍ່ອິນລະ ແຕ່ວ່າຂ້ອຍຊິຢູ່ເປັນຜູ້ຖືຫຸ້ນຕໍ່ໄປ ແຕ່ວ່າວຽກນີ້ຂ້ອຍບໍ່ເຮັດລະ ຫາຄົນມາເຮັດແທນຂ້ອຍໄດ້ເລີຍ. ເຮົາສາມາດຫາໄດ້ເລີຍ ໃນງົບບັດເຈັດທີ່ເຮົາເຄີຍຈ່າຍເງິນເດືອນໃຫ້ລາວຫັ້ນແຫຼະ. ສົມມຸດເຮົາເຄີຍຈ່າຍໃຫ້ລາວ 500 ບໍ ຫຼືວ່າ 1,000 ເຮົາກໍເອົາເງິນກ້ອນນັ້ນຫັ້ນແຫຼະ ມາຈ່າຍໃຫ້ກັບຜູ້ມາເຮັດວຽກແທນລາວຫັ້ນ ແຕ່ລາວຍັງນັ່ງເປັນຜູ້ຖືຫຸ້ນຢູ່ເນາະ. ຖ້າສົມມຸດລາວບໍ່ອິນແລ້ວ ເຮົາສາມາດຊື້ຫຸ້ນຄືນໄດ້ ຖ້າໃນກໍລະນີນັ້ນເນາະ. ອັນນີ້ຄືການວາງ structure ຂອງການເຮັດ startup ເບື້ອງຕົ້ນ ທີ່ເຈົ້າວາງມື້ນີ້ ແລະ ຈະບໍ່ຜິດຫວັງໃນມື້ໜ້າ.